ສາມ ສອງ ໜຶ່ງ. ໂອເຄເນາະ ຕອນນີ້ອອໂຕ້ຊິກນໍເນາະ ກຳລັງງາມເນາະ ກະໄດ້ໆເສຍໆເນາະ ວິນສາມ ພາດສາມ ວິນສອງ. ໂອ້ ມີໂອກາດວິນສາມໄມ້ຕິດເນາະ. ມາ ດຽວຂ້ອຍຈະຕາມເນາະ ໄມ້ນີ້ເອົາປາຍມັນໄປ ເກັບ 10% ຄືເກົ່າ ວິນຄືຢຸດເນາະ. ບໍ່ໄດ້ເທຣດມື້ໜຶ່ງມື້ວານນີ້ເນາະ ພໍດີເດີນທາງໄປຕ່າງເມືອງເນາະ ກໍເລີຍບໍ່ໄດ້ເຂົ້າມາ. ອໍເດີນີ້ຈັດເຊລເນາະ ຈັດໄປເລີຍ ອໍເດີເຊລ ຂາຍໄປເລີຍ. ອໍເດີນີ້ເປັນອໍເດີແລກເນາະ ອໍເດີແລກຂອງວັນເລີຍແຫຼະເນາະ. ພໍດີຫາກໍເດີນທາງກັບມາເນາະ ຫາກັບມາຮອດເຮືອນ. ມາລຸ້ນນຳກັນ ຈະວິນໄດ້ບໍ່ອໍເດີນີ້? ມັນຈະວິນສາມໄມ້ຕິດບໍ່ເນາະ? ວິນສາມ ພາດສາມ ຕ້ອງວິນສາມ. ລຸ້ນນຳກັນ ເຫຼືອເວລາອີກ 10 ວິນາທີ. ງາມໆ ລູກ ເຈັດ ຫົກ ຫ້າ ສີ່ ສາມ ສອງ ໜຶ່ງ. ສວຍງາມ ສວຍງາມ ນີ້ ໂອ້ ງາມໆ ເລີຍເນາະ. ພໍດີບໍ່ ວິນສາມ ພາດສາມ ວິນສາມ. ໂອ້ ສະເຕັບມັນຫຼິ້ນສາມສາມເນາະ ຖືວ່າງາມໆ ໄປ. ອໍເດີດຽວພໍເນາະ ດຽວຈະໃຫ້ເບິ່ງເນາະ ຈະໃຫ້ເບິ່ງວ່າມັນແມ່ນອໍເດີແລກຂອງວັນຫຼືບໍ່ເນາະ. ດຽວໄປໃຫ້ເບິ່ງເນາະ ເຂົ້າໄປນີ້ ຮິສຕໍຣີ ນີ້ ວິນເຣດ 100% ກຳໄລ 10% ເນາະ ຢູ່ທີ່ 89.3 ເດ້ ອໍເດີດຽວເນາະ. ດຽວຣີເຟຣຊໃຫ້ເບິ່ງກ່ອນເນາະ ຈັ່ງໃດຊິວ່າບໍ່ແມ່ນຂອງແທ້ອີກ. ປຶບ ນີ້ເນາະ ວິນເຣດ 100% ແລ້ວກະກຳໄລ 89 ເນາະ. ນີ້ ອໍເດີດຽວ ງາມໆ ພໍມື້ນີ້ເນາະ ພໍຮອບນີ້ເນາະ. ດຽວໄປເກັບໃໝ່ຮອບແລງຮອບເດິກເນາະ. ຖືວ່າງາມໆ ເນາະ ເທຣດຕາມອອໂຕ້ຊິກນໍ ຕົວນີ້ເລີຍ ຕົວນີ້ເລີຍ. ສຸດທ້າຍ ທຸກໆການລົງທຶນມີຄວາມສ່ຽງເນາະ. ໃຜທີ່ຍອມຮັບຄວາມສ່ຽງບໍ່ໄດ້ ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ເນາະ ເພາະວ່າຄວາມສ່ຽງສູງ ສູງແຮງເລີຍເນາະ. ສຶກສາໃຫ້ດີໆກ່ອນລົງທຶນ. ເອົາໄວ້ເຈີກັນຄລິບຕໍ່ໄປ. ສຳລັບຄລິບນີ້ ບາຍບາຍ.